ແມ່ຍິງຖືພາ ແລະ ແມ່ຍິງທີ່ພວມກຳລັງລ້ຽງລູກນ້ອຍຢູ່ໃນ 10 ບ້ານຂອງເມືອງສະໜາມໄຊ ແຂວງອັດຕະປື ໄດ້ຮັບເງິນທີ່ຊ່ວຍເຫຼືອເພື່ອປູກພືດຜັກສວນຄົວ ແລະ ລ້ຽງສັດນ້ອຍ ລວມມູນຄ່າ 1 ຕື້ 275 ລ້ານກີບ. ພາຍໃຕ້ໂຄງການກະສິກຳເພື່ອໂພຊະນາການໄລຍະທີ 2 ສຳລັບແມ່ຍິງຖືພາ ແລະ ພວມກຳລັງລ້ຽງລູກນ້ອຍໃນ 10 ບ້ານ ເປົ້າໝາຍທີ່ໄດ້ຮັບເງິນດັ່ງກ່າວປະກອບມີ ບ້ານໜອງມ່ວງມີ 39 ຄົນ, ບ້ານມັດກາມີ 42 ຄົນ, ບ້ານພອນມະນີມີ 47 ຄົນ, ບ້ານແບ່ງວິໄລ 58 ຄົນ, ບ້ານກະແສະ 50 ຄົນ, ບ້ານຈັນຕໍ 45 ຄົນ, ບ້ານດອນ 58 ຄົນ, ບ້ານປາກບໍ່ 77 ຄົນ, ບ້ານໜອງແຂ້ 31 ຄົນ ແລະ ບ້ານໂພນສະອາດມີ 63 ຄົນ, ເຊິ່ງຈະໄດ້ຮັບເງິນຈຳນວນ 2 ລ້ານ 5 ແສນກີບຕໍ່ຄົນ. ພິທີມອບຮັບເງິນຊ່ວຍເຫຼືອໄດ້ຈັດຂຶ້ນໃນວັນທີ 3 ທັນວາ 2025 ທີ່ຫ້ອງປະຊຸມຫ້ອງກະສິກຳ ແລະ ສິ່ງແວດລ້ອມເມືອງສະໜາມໄຊ ໂດຍເປັນກຽດເຂົ້າຮ່ວມຂອງທ່ານ ສັນຕິໄຊ ສີລືໄຊ ປະທານຄະນະກຳມະການປົກຄອງເມືອງສະໜາມໄຊ, ມີທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີອຳນາດການປົກຄອງບ້ານ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັກບັນດິດ ຈັນທະລັງສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຕາງໜ້າໂຄງການກະສິກຳເພື່ອໂພຊະນາການໄລຍະທີ 2 ກ່າວມີຄຳເຫັນວ່າ ການມອບເງິນທຶນຊ່ວຍເຫຼືອໃຫ້ແມ່ຍິງຖືພາ ແລະ ແມ່ຍິງທີ່ກຳລັງລ້ຽງລູກນ້ອຍໃນ 10 ບ້ານຂອງເມືອງສະໜາມໄຊເທື່ອນີ້ ເປັນອີກໜຶ່ງນະໂຍບາຍທີ່ພາກລັດມີຕໍ່ປະຊາຊົນ ເພື່ອສົ່ງເສີມການປູກການລ້ຽງໃຫ້ປະຊາຊົນໄດ້ມີອາຫານກິນທີ່ມີໂພຊະນາການ, ໂດຍສະເພາະແມ່ນແມ່ມານ, ແມ່ລູກອ່ອນ ແລະ ແມ່ຍິງທີ່ພວມກຳລັງໃຫ້ນົມລູກ. ເຊິ່ງເປົ້າໝາຍເງິນຈຳນວນດັ່ງກ່າວແມ່ນໃຫ້ນຳໃຊ້ເຂົ້າໃນການປູກຝັງ ແລະ ລ້ຽງສັດນ້ອຍ ເພື່ອນຳໄປບໍລິໂພກພາຍໃນຄອບຄົວ, ເຮັດໃຫ້ຄອບຄົວມີສຸຂະພາບທີ່ດີ ແລະ ກ້າວໄປສູ່ການປູກການລ້ຽງໃຫ້ໄດ້ຫຼາຍ ກາຍເປັນສິນຄ້າ ເພື່ອສ້າງເສດຖະກິດຄອບຄົວມີລາຍຮັບ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂອກາດດັ່ງກ່າວ, ທ່ານ ສັນຕິໄຊ ສີລືໄຊ ປະທານຄະນະກຳມະການປົກຄອງເມືອງສະໜາມໄຊ ໄດ້ກ່າວຄຳສະແດງຂອບໃຈທີ່ໂຄງການໄດ້ຊ່ວຍເຫຼືອ ແລະ ມີສ່ວນຮ່ວມໃນການຊຸກຍູ້ສົ່ງເສີມປະຊາຊົນປູກພືດຜັກສວນຄົວ, ພ້ອມທັງໄດ້ຝຶກອົບຮົມເຕັກນິກການປູກການລ້ຽງໃຫ້ປະຊາຊົນ. ໃນນາມຕາງໜ້າການນຳຂອງເມືອງ ຂໍໃຫ້ຄຳສັນຍາວ່າ ຈະນຳເງິນຈຳນວນດັ່ງກ່າວໄປມອບຕໍ່ໃຫ້ປະຊາຊົນໄດ້ຄົບຕາມເປົ້າໝາຍ.